ໄດ້ຈັກຫຼັກລະ? ສອງຫຼັກນີ້ເນາະ. ເພາະວ່າຄັນບໍ່ຂຸດແປ້ນແອ້ມທັບດິນນີ້ ເພື່ອບໍ່ໃຫ້ມັນເຈື່ອນລົງ. 8 ໂມງແລ້ວເນາະ 7 ໂມງປາຍແລ້ວ. ສອງ ເລກສອງ ເລັ່ງໆ ເລັ່ງໆ. ແຕ່ວ່າຍັງບໍ່ທັນແລ້ວ. ໂອ້ ນອນປານອັນນີ້ເລີຍເນາະ. ເອົາ ກາບທັກທາຍສະບາຍດີອີກແລ້ວ ພໍ່ແມ່ພີ່ນ້ອງ ສະບາຍດີຍາມເຊົ້າໆ. ໂອ້ ແດດອ່ອນ ກຳລັງຊິອອກນານີ້ ເບິ່ງນີ້. ແຕ່ວ່າຖ້າຊື້ລົດຕະຫຼາດ ເພາະວ່າບໍ່ໄດ້ຫາກິນມື້ນີ້. ມື້ວານນີ້ກໍຫາຂຸດຂຽດ ກໍພໍໄດ້ກິນຢູ່ ແຕ່ວ່າຢາກປ່ຽນອາຫານແດ່. ມາ ດຽວຖ້າຊື້ລົດຕະຫຼາດນຳທາງ. ຕອນນີ້ຢູ່ແຄມທາງໜ້າເຮືອນເພິ່ນເດ້. ຖ້າລົດຕະຫຼາດມີຄັນດຽວພຸ້ນແຫຼະ ໄກເຕີບ. ໂອ້ ມາລະ. ໂອ້ ໃສ່ອັນນັ້ນເດ້ ກ້ອຍບໍ່? ກ້ອຍ. ມີແຕ່ດິບເດ້ ຕົວດິບ. ຖົງເທົ່າໃດນີ້? 10 ພັນ. ເອົາຖົງໜຶ່ງ. ຈະມີຕົ້ມເຄື່ອງໃນ. ມາຕົ້ມເຄື່ອງໃນນະ. ປີ້ງຕັບ ປີ້ງຕັບ ປີ້ງຕັບນີ້. ປີ້ງຕັບກໍເອົາອັນໜຶ່ງ 20 30. ແລ້ວໄປນາບໍ່? ໄປເອົາໄມ້ບໍ່? ແມ່ນ ຊິອອກນາ ອອກເຮັດຮົ້ວ. ຕຽມຕົວຊິອອກນາເນາະ. ບັນຍາກາດຕອນເຊົ້າໆ ໄປເບິ່ງກັນ. ທາງອອກນາ. ໄປ ດຽວໄປພໍ້ກັນຢູ່ນາພຸ້ນແຫຼະ. ເອົາໄມ້ປີກນີ້ໃສ່ລົດໄຖ ແລ້ວກະຊິໄປເຮັດບ່ອນໜອງ ເພາະວ່າຢ້ານດິນມັນລົງ. ຖ້າບໍ່ໄດ້ຕອກໄວ້ທາງຫຼັງນັ້ນ ຢ້ານວ່າດິນມັນລົງເນາະ. ເຮົາຕ້ອງເຮັດແບບຄືຮົ້ວ ຄືຮົ້ວໄປ. ເອົາ ໂອເຄ ໃສ່ເປັນທີ່ຮຽບຮ້ອຍ. ໂອເຄ ເອົາຂຶ້ນເລີຍໂຕນີ້. ຕິດລົດໄຖບາດນີ້. ໂອເຄ ໄປເລີຍ ໄປເຮົາ ໃສ່ເລກ ໃສ່ເລກ 2 ໃສ່ເລກ 2 ເລັ່ງໆ ເລັ່ງໆ. ໂອເຄ ພຸ້ນແຫຼະ ໄດ້ໄວຢູ່ພຸ້ນ. ຜ່ອນໆ ຈັກ ຜ່ອນໆ. ກຽມຊິໄປເຮັດຮົ້ວນະ. ອັນນັ້ນຈະເປັນ ນີ້ມາຮອດທີ່ຮຽບຮ້ອຍ ບ່ອນທີ່ເຮົາຊິເຮັດຮົ້ວນະ. ນີ້ເຮັດຮົ້ວອັນນັ້ນ. ອັນນີ້ຈະເປັນລູກເປັດ. ທີ່ຮຽບຮ້ອຍ. ອັນນີ້ກໍຈະເປັນໜອງທີ່ເຮົາຈະເຮັດຮົ້ວ ເພາະວ່ານີ້ເດ້ ມັນເຈື່ອນລົງແລ້ວເດ້ ດິນນີ້ເຈື່ອນລົງລະ. ອໍ ໂຕ ເຈື່ອນລົງແຮງຫຼາຍ. ນີ້ ຊິມາຂຸດໃສ່ຫຼັກບໍ່ນີ້ ເພາະວ່າໃຫ້ປີກມັນກັນໄວ້ເດ້ ກັນໄວ້ ເພື່ອບໍ່ໃຫ້ມັນເຈື່ອນລົງ. ບໍ່ຮູ້ວ່າຊິໃສ່ຈັກຫຼັກ. ຕົວນັ້ນໃຫຍ່ເດ້. ໄດ້ຈັກຫຼັກລະ? ສອງຫຼັກນີ້ເນາະ ໃສ່ເປັນສອງຫຼັກນີ້ເດ້. ເພາະວ່າຄັນບໍ່ຂຸດ ເຮົາໃສ່ຫຼັກແລ້ວກະແອ້ມໄມ້ປີກ ຫຼືວ່າແປ້ນ ແອ້ມທັບດິນນີ້ ເພື່ອບໍ່ໃຫ້ມັນເຈື່ອນລົງ. ດຽວມັນ ຄັນບໍ່ເຮັດແບບນີ້ ບາງທີມັນອາດຈະສູ້ນ້ຳບໍ່ໄດ້. ແດດເລີ່ມຮ້ອນແລ້ວ. ໂອເຄ ຕັ້ງຫຼັກ ຫຼືວ່າຫຼັກຮົ້ວ ແລ້ວຊິຕອກ. ຈຳແລ້ວ ມືຕຸບເລີຍ ມື. ຕອກເລີຍ ມືເວີຍເຈົ້າ. ເຫື່ອແຕກເລີຍ. ຈົ້າເຮັດ ແຕ່ວ່າຍັງບໍ່ທັນແລ້ວ. ດຽວມື້ອື່ນ ມື້ຮືພຸ້ນແຫຼະ ເພາະວ່າຕະປູໜ້ອຍໂພດ ບໍ່ໄດ້ຊື້. ນີ້ ເພື່ອບໍ່ໃຫ້ດິນມັນລົງນີ້ເນາະ ນີ້ ບໍ່ໃຫ້ດິນມັນເຈື່ອນລົງນີ້ ຕອກໄວ້. ນ້ຳກໍບໍ່ໄດ້ຫຼາຍດອກ ແຕ່ວ່າຖ້າຊ່ວງໜ້າຝົນນະ ໂອ້ຍ ພໍດີມັນສູ້ນ້ຳບໍ່ໄດ້ ເຮົາກໍຕ້ອງເຮັດກັ້ນໄວ້ ເພື່ອຄ່າວໆ. ອາກາ ໂອ້ ນອນປັ່ນອັນນີ້ເລີຍເນາະ ຊີເຈ ເອົາມາຮອດ ໂອ້ຍ ນີ້ແດດຮ້ອນຫຼາຍມື້ນີ້. ບັນຍາກາດຢູ່ນາງຽບ ບໍ່ຄ່ອຍໄດ້ມີສຽງລົດສຽງຫຍັງເນາະ.